ສະບາຍດີເນາະທຸກຄົນເນາະ ມາພົບມາພໍ້ກັນຕອນເຊົ້າເນາະທຸກຄົນເນາະ ມາພົບໜຸ່ມນ້ອຍບ້ານນາ. ມື້ນີ້ດຽວຈະໄປເບິ່ງງົວເນາະ ມື້ວານນີ້ໄປຈັບມາເນາະ. ໂອ້ ຄວາມເມື່ອຍ ມື້ນີ້ໄດ້ໄປມັດໄວ້ຢູ່ທົ່ງນາເນາະ. ຕື່ນເຊົ້າ ຕອນເຊົ້າໆມານີ້ ຈະໄດ້ມາເບິ່ງເນາະ ມາເບິ່ງ ມາຍ້າຍບ່ອນທີ່ມີຫຍ້າ ໄປມັດງົວເນາະ. ເປັນວິຖີຊີວິດຢູ່ທີ່ບ້ານຫ້ວຍທອງ. ສ່ວນຫຼາຍນີ້ພໍ່ແມ່ປະຊາຊົນຢູ່ເຂດນີ້ນີ້ ຈະລ້ຽງສັດເປັນສ່ວນຫຼາຍເນາະ ຈະເປັນການປູກຝັງລ້ຽງສັດເນາະ. ພໍດີມື້ຄືນນີ້ຝົນຕົກແຮງເນາະ ເສັ້ນທາງໄປນີ້ອາດຈະມຶນໆໜ້ອຍໜຶ່ງ ໄປອາດຈະຄ່ອນຂ້າງທີ່ຈະລຳບາກໜ້ອຍໜຶ່ງ ເພາະວ່າຝົນນີ້ຄືວ່າບໍ່ຕົກມາດົນເລີຍ. ຄືສ່ວນຫຼາຍນີ້ພໍ່ແມ່ປະຊາຊົນນີ້ກໍຢາກໃຫ້ຝົນຕົກເນາະ ເພາະວ່າຊ່ວງນີ້ເປັນຊ່ວງສັກກາເນາະ ສັກກາເຂົ້າໄຮ່ແລ້ວ ແລະບໍ່ມີຝົນ ແລ້ວກໍອີກຢ່າງໜຶ່ງຄືຖ້າປູກຢາງພາລາ ພໍດີຝົນບໍ່ໄດ້ຕົກເນາະ ກໍເລີຍບໍ່ໄດ້ປູກ. ບາງຄົນກໍອາດຈະກຽມທີ່ຈະປູກເນາະ ຖືວ່າຝົນຕົກມື້ຄືນນີ້ ບາງຄົນອາດຈະປູກມື້ນີ້ແຫຼະ. ນີ້ມາຮອດທົ່ງນາເປັນທີ່ຮຽບຮ້ອຍແລ້ວເນາະ. ໃນທາງເຮົາເຫັນທາງໜ້າເຮົານີ້ເປັນສວນຢາງພາລາເນາະ ສ່ວນຫຼາຍນີ້ທີ່ເຮົາເຫັນນີ້ເປັນສວນຢາງພາລາທັງນັ້ນເລີຍເນາະ. ອັນນີ້ປູກມາດົນແລ້ວເນາະ ໜ້າຈະປະມານ 4 ປີໄດ້ແລ້ວເນາະ ທາງໜ້າ. ແຕ່ໂຕທີ່ເຮົາບໍ່ເຫັນເທື່ອຫັ້ນ ອັນນັ້ນໜ້າຈະປູກໄດ້ປີໜຶ່ງ. ອັນນີ້ກໍເປັນສວນຢາງພາລາເນາະ ອັນນີ້ເປັນສວນຢາງພາລາຂອງຄອບຄົວທາງໜຸ່ມນ້ອຍເອງເນາະ. ເພາະນານີ້ກໍເປັນນາຂອງຄອບຄົວໜຸ່ມນ້ອຍ ນາຢູ່ບໍ່ໄດ້ໄກຈາກໝູ່ບ້ານເນາະ. ເຮົາຢູ່ພີ້ເຮົາຈະເຫັນຫຼັງຄາເນາະ ສີຂາວໆຫັ້ນ ຈະເປັນຫຼັງຄາເຮືອນເນາະ ບໍ່ໄດ້ໄກ. ອັນນີ້ເປັນຢາງພາລາ ປູກກະເລີ່ມໃຫຍ່ມາແລ້ວເນາະ ປູກໄດ້ 3-4 ປີແລ້ວນະ 3 ປີມາແລ້ວ. ຢູ່ນີ້ນີ້ຖືວ່າປະມານ 1100 ເນາະ 1100 ຢາງພາລາ. ແລ້ວກໍປີນີ້ພໍດີທາງຄອບຄົວວ່າຈະປູກອີກເນາະ ພັນປາຍຄືກັນ. ທົ່ງນານີ້ເຮົາເບິ່ງຄືວ່າບໍ່ຍາວປານໃດ ແຕ່ວ່າປີໜຶ່ງນີ້ໄດ້ 70-80 ເປົາພຸ້ນເນາະ ເຂົ້ານາ. ອັນນີ້ເປັນບັນຍາກາດຕອນເຊົ້າເນາະ ຝົນຕົກ ແລະ ຝົນຍັງຕົກຢູ່ ອາກາດດີ. ສ່ວນຫຼາຍວິຖີຊີວິດຂອງພໍ່ແມ່ປະຊາຊົນເຂດນີ້ກໍແບບນີ້ແຫຼະເນາະ ຕື່ນເຊົ້າມາກໍບາງຄົນກໍອາດຈະມາເບິ່ງງົວເບິ່ງຄວາຍ. ສ່ວນຫຼາຍລ້ຽງຫຼາຍແນວເນາະ ແບ້ກໍລ້ຽງ ໝູກໍລ້ຽງເນາະ ເປັດໄກ່ກໍມີ. ໝູ່ບ້ານຫ້ວຍທອງ ບາງຄົນອາດຈະໄປຫາປາໄວ້ຂາຍກໍມີ. ສ່ວນຫຼາຍນີ້ໄດ້ປາໂຕໃຫຍ່ມານີ້ ເຂົາມັກເອົາເມືອຂາຍທາງຜາໄດເນາະ ທາງຊາຍແດນລາວໄທພຸ້ນນະ. ຢູ່ບ້ານນີ້ຖືວ່າປູກຢາງພາລາຫຼາຍເນາະ ດຽວນີ້ເນາະ ແຕ່ລະຄອບຄົວ ບາງຄອບຄົວນີ້ຮອດ 2-3 ພັນພຸ້ນນະ. ບາງຄອບຄົວມີດິນຫຼາຍເນາະ ປູກຫຼາຍ. ດຽວນີ້ຖືວ່າເປັນການນິຍົມຂອງຢູ່ເຂດອັນບ້ານຫ້ວຍທອງເນາະ. ເຂດນີ້ກໍແຕ່ລະໝູ່ບ້ານກໍຖືວ່າປູກຫຼາຍດຽວນີ້ເນາະ ບໍ່ແມ່ນແຕ່ບ້ານຫ້ວຍທອງເນາະ ບ້ານອື່ນກໍປູກຢາງພາລາຄືກັນດຽວນີ້. ແຕ່ເກົ່ານີ້ເຮົາເຄີຍເຫັນຢູ່ທາງແຂວງຫຼວງນ້ຳທາເນາະ ຫຼາຍ. ອັນນີ້ເນາະ ງົວ ເຮົາໄດ້ມາຍ້າຍບ່ອນ ໜ້າຈະມີປະມານຫ້າຫົກໂຕນີ້ເນາະ ທີ່ຢູ່ນີ້ນະ ເພາະວ່າຍັງໂຕທີ່ບໍ່ໄດ້ເອົາມາເທື່ອເນາະ ເອົາມາບໍ່ໄດ້ເທື່ອ ມັນໄປຢູ່ທາງນາຟາກນັ້ນເນາະ. ເພາະວ່າເຮົາຈະຕ້ອງໄດ້ເອົາມາຮ່ວມກັນຢູ່ນີ້ ແລ້ວຈະເອົາຂຶ້ນພູເນາະ ເອົາຂຶ້ນເມືອປ່ອຍ ມັນມີສະຖານທີ່ປ່ອຍຢູ່ພຸ້ນເນາະ. ເຂົາເຮັດຮົ້ວລັດແຕ່ລະໜ່ວຍພູ ແລ້ວກໍເອົາສັດລ້ຽງເນາະ ບໍ່ວ່າງົວບໍ່ວ່າຄວາຍ ເອົາໄປປ່ອຍໄວ້ພຸ້ນແລ້ວ ຈົນຈົບລະດູການແບບວ່າເຮັດນາພຸ້ນແຫຼະເນາະ ເຮັດໄຮ່ເຮັດນາແລ້ວ ພໍ່ແມ່ປະຊາຊົນຈະໄດ້ຂຶ້ນມາເອົາຢູ່ປ່າ ບາງໂຕອາດຈະລົງມາເອງເນາະ. ພໍດີເຮົາຍ້າຍງົວເນາະ ເປັນທີ່ຮຽບຮ້ອຍເນາະ. ງົວເພິ່ນມີຫຼາຍເຈົ້າເນາະ ຢູ່ເໜືອເພິ່ນຍັງມີເນາະ ຢູ່ພີ້ກໍມີເນາະ. ເຮົາຍ້າຍມາມັດທາງເໜືອນີ້ເນາະ. ດຽວເຮົາໃຫ້ມັນກິນນ້ຳເກືອເນາະ ກິນນ້ຳເກືອແລ້ວເຮົາກໍຖືວ່າຈະໄດ້ກັບໄປແລ້ວເນາະ. ອັນນີ້ນະ ໂຕນ້ອຍນີ້ຍັງຢ້ານໆຢູ່ເດ້. ຕື່ນເຊົ້າມາເຮົາກໍໄດ້ມາເບິ່ງເນາະ ມີນ້ຳເກືອມີເອີຍເນາະ ມາໃຫ້ ເພື່ອໃຫ້ງົວນີ້ຄຸ້ນເຄີຍເຮົາເນາະ. ອ້າວ ໝົດຈົບບາດນີ້. ມັນນຶກວ່າເຮົາຍັງມີເດ້ ຍ່າງນຳເຮົາໄປ. ໂຕນີ້ຍັງນຳ ນຶກວ່າເຮົາຍັງມີ. ກໍຖືວ່າເປັນບັນຍາກາດວິຖີຊີວິດເນາະ ຕອນເຊົ້າຂອງຄົນຢູ່ເຂດນີ້ຊັ້ນຊະ ຊັ້ນຊະເນາະທຸກຄົນເນາະ. ໄດ້ພາທຸກຄົນມາເບິ່ງ ເປັນຈັ່ງໃດ ດຽວໄປພົບກັນຄລິບໜ້າເນາະທຸກຄົນ.